ບາຍດີພີ່ນ້ອງ ຫຼັງຈາກອອກມາຈາກວັດລັງກົນພີ່ນ້ອງ ກະມາແວ່ເລາະຖ່າຍຄລິບບ້ານນາຕໍ່ພີ່ນ້ອງ ເພາະວ່າບ້ານລັງກົນກັບບ້ານນານີ້ກະແປະກັນເດ້ພີ່ນ້ອງ ບໍ່ໄກປານໃດເດ້ ປະມານ 2 ຫຼັກຮອດນະ ອອກຈາກບ້ານລັງກົນໄປບ້ານນາ ກະມາເຫັນບັນຍາກາດຍາມແລງໆ ຍາມຄ່ຳຈັ່ງຊີ້ພີ່ນ້ອງ ກະເລີຍເລາະຖ່າຍວິຖີຊີວິດຂອງຊາວບ້ານມາຝາກພີ່ນ້ອງຄືເກົ່າ. ບັນຍາກາດຍາມແລງມື້ນີ້ກະດີຫຼາຍເດ້ພີ່ນ້ອງນະ ເພາະວ່າຈະເຫັນງົວຄວາຍ ຫຼືວ່າສັດສາວາສິ່ງເຂົ້າມາເຕັມໃນໝູ່ບ້ານ. ຊ່ວງນີ້ກະ ມັນກະຄ່ຳໆແຫຼະພີ່ນ້ອງ ຖືກ 6 ໂມງເຢັນແລ້ວພີ່ນ້ອງເອີຍ 18 ໂມງ 00 ແລ້ວພີ່ນ້ອງ ແຕ່ວ່າຍາມນີ້ມັນກະຕາເວັນຍັງບໍ່ທັນຕົກພີ່ນ້ອງ. ມາເຫັນງົວຄວາຍກຳລັງເຂົ້າມາເຕັມໝູ່ບ້ານພີ່ນ້ອງ ກະບໍ່ມີຄວາຍດອກ ເພາະວ່າມີແຕ່ງົວ ຂໍໂທດທ່ານຜູ້ຊົມ ເຫັນງົວເຂົ້າມາເຕັມໃນເດີ່ນກາງບ້ານ ກະເລີຍຖ່າຍມາຝາກພີ່ນ້ອງນະ ເອົາບັນຍາກາດແບບລູກທົ່ງລູກທ່າ ແບບໝູ່ບ້ານຊົນນະບົດລ້ວນໆ ມາຝາກພີ່ນ້ອງ ກະເລີຍຈອດຖ່າຍຄລິບໜ້ອຍໜຶ່ງພີ່ນ້ອງ. ອາກາດນີ້ດີແຮງພີ່ນ້ອງ. ໝູ່ບ້ານຊົນນະບົດກະແບບນີ້ແຫຼະພີ່ນ້ອງເອີຍ ມີແຕ່ງົວ ສັດລ້ຽງປົນເປກັບຊາວບ້ານ ເພາະວ່າສັດລ້ຽງເຂົາເຈົ້າດຳລົງຊີວິດຮ່ວມກັນກັບຄົນເລີຍພີ່ນ້ອງເອີຍ ເຂົາເຈົ້າຈະແບບວ່າລ້ຽງງົວແດ່ ກະປ່ອຍໃຫ້ມັນຢູ່ກັບຄົນແດ່ນະພີ່ນ້ອງ ມັນຢູ່ປົນເປກັນ ແບບວ່າງົວກັບຄົນ ງົວທີ່ບໍ່ລັກເດ້ພີ່ນ້ອງນະ. ບັນຍາກາດແບບນີ້ນະພີ່ນ້ອງ ບ່າວສົມບູນວ່າມັນຄືຊິຍັງບໍ່ດົນດອກພີ່ນ້ອງເອີຍ ຍັງອີກປະມານ 5 ປີ ຫຼື 10 ປີ ບັນຍາກາດບ້ານເກົ່າໆແບບນີ້ ການລ້ຽງງົວ ຫຼືວ່າລ້ຽງແບບປະຖົມປະຖານແບບນີ້ກະຢ້ານບໍ່ມີໃຫ້ເຫັນພີ່ນ້ອງ ເພາະວ່າເຂົາເຈົ້າເລັ່ງທຳການຜະລິດຫຼາຍດຽວນີ້ ເພາະວ່າເຂົາເຈົ້າສຸມໃສ່ການປູກໄມ້ບິກນະພີ່ນ້ອງ. ດຽວນີ້ ຖ້າວ່າເຂົາເຈົ້າປູກໄມ້ບິກ ມັນຂະຫຍາຍອອກເລື້ອຍໆນະ ຈະເຮັດໃຫ້ເດີ່ນທີ່ວ່າລ້ຽງງົວລ້ຽງຄວາຍນະແຄບເຂົ້າ ຈັ່ງຊັ້ນລະງົວຄວາຍນີ້ກະຈະເບິດໄປພີ່ນ້ອງ ເພາະວ່າເຂົາເຈົ້າປູກໄມ້ບິກແລ້ວມັນບໍ່ມີບ່ອນລ້ຽງ ອັນໜຶ່ງ ອັນສອງກະມັນເຂົ້າເປັນເຄື່ອງປູກຂອງຝັງເຂົາເຈົ້າ ເຂົາເຈົ້າກະຈະເຊົາລ້ຽງນະພີ່ນ້ອງ. ອີກບໍ່ພໍເທົ່າໃດປີ ຄວາມຈະເລີນເຂົ້າມາເຖິງໝູ່ບ້ານແບບນີ້ ການດຳລົງຊີວິດແບບນີ້ ແລະກະສັດລ້ຽງແບບນີ້ອາດຊິຫັບຫາຍໄປ ຊິບໍ່ມີໃຫ້ເຫັນນະພີ່ນ້ອງ. ຈັ່ງຊັ້ນແລ້ວ ບ່າວສົມບູນຈຶ່ງເລາະຖ່າຍຄລິບ ຖ່າຍໄວ້ເພື່ອເປັນທີ່ລະນຶກ ເພື່ອເປັນຄວາມຊົງຈຳໄວ້ໃຫ້ລູກໃຫ້ຫຼານ ວ່າລຸ້ນນ້ອຍລຸ້ນໜຸ່ມ ພໍໄດ້ເບິ່ງໄດ້ຊົມວິຖີຊີວິດແບບເກົ່າໆແກ່ໆແບບນີ້ນະພີ່ນ້ອງ. ເພາະວ່າໃນອະນາຄົດຕໍ່ໜ້ານະ ມັນອາດຊິບໍ່ມີໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ອາດຊິບໍ່ເຫັນການດຳລົງຊີວິດແບບປົນເປກັບສັດລ້ຽງແບບນີ້ນະພີ່ນ້ອງ. ສຳລັບງົວເຂົາເຈົ້ານີ້ກະຍັງບໍ່ທັນຜູກດອກພີ່ນ້ອງເອີຍ ແບບອາໄສມີແຕ່ວ່າໄລ່ເຂົ້າມາໃນກາງບ້ານ ແລ້ວກະປະມັນຢູ່ໃນບ້ານຊື່ໆເດ້ພີ່ນ້ອງເອີຍ. ຂະໜາດວ່າເຂົາເຈົ້າບໍ່ໄດ້ຜູກເດ້ພີ່ນ້ອງ ງົວເຂົາເຈົ້ານີ້ມັນກະຍັງຄຸ້ນຢູ່ພີ່ນ້ອງເອີຍ ຍັງຄຸ້ນແບບວ່າໄລ່ມາຄອກລະ ມັນກະຢູ່ເອງ. ອັນນີ້ຄືຄວາມຊິນເຄີຍຂອງມັນ ທີ່ວ່າເຄີຍອາໄສຢູ່ກັບຄົນນະພີ່ນ້ອງ. ໂຕນີ້ກະເປັນອີກສິ່ງໜຶ່ງພີ່ນ້ອງ ຕໍ່ໜ້າໄປອາດຊິບໍ່ໃຫ້ເຫັນ. ອັນນີ້ກະຄືຄົກມອງພີ່ນ້ອງ ເປັນຄົກທີ່ເຂົາເຈົ້າຕຳເຂົ້າດ້ວຍມືນະ. ຖ້າວ່າຄົກໂຕໃດເຂົາເຈົ້າໃຊ້ງານດຸນະພີ່ນ້ອງ ມັນກະຈະກ້ຽງແບບນີ້ປາກມັນນະ ອັນນີ້ຖືວ່າເຂົາເຈົ້າຕຳດຸນະ. ໂຕໃດທີ່ວ່າເຂົາເຈົ້າໃຊ້ງານ ບໍ່ຄ່ອຍໃຊ້ງານ ປາກມັນກະຈະບໍ່ກ້ຽງປານໃດພີ່ນ້ອງ. ໂຕນີ້ນີ້ກະອີກປະມານອີກບໍ່ດົນໂຕນັ້ນພີ່ນ້ອງ ອີກ 5 ປີຄືຊິໝົດໄປພີ່ນ້ອງ ອາດຊິບໍ່ເຫັນເດ້. ສິ່ງທີ່ພີ່ນ້ອງຊົນເຜົ່າບະລູຮັກສາ ແລະ ອະນຸລັກໄວ້ນີ້ ສ່ວນຫຼາຍນີ້ຮີດເກົ່າເດີມຍັງຫຼາຍຢ່າງພີ່ນ້ອງ. ຄືໂຕນີ້ກະເປັນເຮືອນພີ່ນ້ອງ ເປັນເຮືອນຄົນເກີດລູກນະ. ນອກຈາກທີ່ວ່າເຂົາເຈົ້າເຊົາເກີດລູກແລ້ວ ເຂົາເຈົ້າກໍຈະປະໄວ້ແບບນີ້ນະພີ່ນ້ອງ ເຂົາເຈົ້າຈະບໍ່ມ້າງເດ້. ຖ້າວ່າມີຄົນໃນບ້ານນະເກີດລູກ ກໍຈະມາເກີດຢູ່ເຮືອນຫຼັງນີ້ພີ່ນ້ອງ ກໍຈະເຮັດຫຼັງໃຫຍ່ແດ່. ຄັນວ່າເປັນເຮືອນສ່ວນໂຕ ເພື່ອວ່າປຸກເກີດໃຫ້ລູກໃພ້ ເຮືອນຫຼັງດຽວເຮັດຈະຫຼັງນ້ອຍກວ່ານີ້ພີ່ນ້ອງ. ອັນນີ້ເປັນເຮືອນທີ່ວ່າຊາວບ້ານໃນຄຸ້ມນີ້ປະມານ10 ກວ່າຄົນນີ້ແຫຼະ ທີ່ວ່າມາອາໄສເຮືອນຫຼັງນີ້ເກີດລູກ ເພາະວ່າເຂົາເຈົ້າບໍ່ໃຫ້ຂຶ້ນເຮືອນພີ່ນ້ອງ. ບ່າວສົມບູນກະສະອອນຕັ້ງແຕ່ງົວກັນນີ້ແຫຼະພີ່ນ້ອງ ມີແຕ່ໂຕຕຸ້ຍໆ ມີແຕ່ໂຕພີໆເດ້ພີ່ນ້ອງ ມີແຕ່ໂຕອ້ວນໆ ພີ່ນ້ອງສັງເກດເບິ່ງ ມັນບໍ່ອຶດອາຫານກິນພີ່ນ້ອງເອີຍ. ບ່າວສົມບູນກະຄິດອຸກ ແຕ່ວ່າໃນຕໍ່ໜ້າໄປນີ້ນະ ອີກ3-4 ປີໄປນີ້ ເຂົາເຈົ້າປູກໄມ້ບິກຫຼາຍນະ ສັດລ້ຽງແບບນີ້ຊິບໍ່ມີໃຫ້ເຫັນຫຼາຍພີ່ນ້ອງ ເພາະວ່າເຂົາເຈົ້າຈະຂາຍອອກ ເຂົາເຈົ້າບໍ່ມີບ່ອນລ້ຽງພີ່ນ້ອງ. ຕ່າງຄົນຕ່າງເຮັດຮົ້ວ ຕ່າງຄົນຕ່າງເຮັດສວນ ແລ້ວກະຖາງພູຜາເພື່ອປູກໄມ້ບິກ ເປັນໄມ້ອຸດສາຫະກຳ. ແຕ່ຊັ້ນແຫຼະ ບ່ອນສັດລ້ຽງ ບ່ອນລ້ຽງງົວ ລ້ຽງສັດຫຍັງຕ່າງໆ ອາດຊິບໍ່ມີເຫັນນະພີ່ນ້ອງ. ມືດຝົນຢາກມາແລ້ວພີ່ນ້ອງເອີຍ. ຄ່ຳມາເທົ່າໃດລົມແຮງ ໜາວແຮງເຢັນເຂົ້າພີ່ນ້ອງ. ເຖິງແມ່ນວ່າຈະເປັນຍາມຝົນຍາມຮ້ອນກະຢ່າພີ່ນ້ອງ ແຕ່ອາກາດເຂດນີ້ນະບໍ່ເຄີຍຮ້ອນ. ຕອນນີ້6 ໂມງກວ່າໆ ກະອາກາດເລີ່ມເຢັນແລ້ວພີ່ນ້ອງ. ອຸນຫະພູມຕອນນີ້ກະ22 ອົງສາພີ່ນ້ອງ ເລີ່ມເຢັນລົງໜ້ອຍໜຶ່ງ. ເອົາ ພີ່ນ້ອງ ຕອນນີ້ກະຟ້າຜ່າລົມຝົນຊິຕົກແລ້ວ ບ່າວສົມບູນກໍຈະເດີນທາງອອກໄປພັກຜ່ອນແລ້ວພີ່ນ້ອງ. ມັນກະມືດໆແລ້ວນະ 6 ໂມງເຄິ່ງແລ້ວຊ່ວງນີ້ ກະຊິຂໍຝາກຄລິບນີ້ຢູ່ທີ່ບ້ານນານີ້ແຫຼະພີ່ນ້ອງ. ເຈີກັນໃໝ່ຄລິບໜ້າ ພີ່ນ້ອງກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ສຳລັບຄລິບນີ້ກໍຂໍຂອບໃຈ.